ນີ້ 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 ປາຖືກແລ້ວ. ໂອ້ໂຫ ນີ້ ໂອ້ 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 ຢຸດ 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 ຢຸດ. ໂອ້ໂຫ ດຽວ ດຽວ ໄດ້ຊ່ຳນີ້ແຫຼະ. ປາບໍ່ຫຼາຍຫ້ວຍໂຕນີ້ນະ. ສະບາຍດີຍາມເຊົ້າໆ ພີ່ນ້ອງ, ດົນໆພໍ້ກັນເທື່ອໜຶ່ງພີ່ນ້ອງ. ຕອນນີ້ກະຢູ່ໃນປ່າ ໄປຢາມໝ້ອງແຕ່ເຊົ້າ ນີ້ ຕາມຫ້ວຍນີ້ແຫຼະພີ່ນ້ອງເອີຍ. ມັນຊິໄດ້ຫຼືບໍ່ປາກະໄດ້. ມາກັບບ່າວເລາະຄືເກົ່າ. ດັງໄຟຖ້າແລ້ວບາດນີ້. ຈັກຊິຖືກຫຼືບໍ່ປາພີ່ນ້ອງເອີຍ. ໂອ້ ເຢັນ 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 ເຢັນ. ໄປກາງເວັນຄືວ່າປານະເຫັນ ຄືວ່າບໍ່ໄດ້ຖືກໝ້ອງຊ້ຳ. ພຸ້ນນະ ບໍ່ໄດ້ຖືກຫຍັງເລີຍ. ບໍ່ໄດ້ປາ ບໍ່ໄດ້ປາ. ເຮົາກໍໄປຢາມໝ້ອງທາງເທິງກ່ອນ. ໂອ້ ໃບໄມ້ພີ່ນ້ອງເອີຍ. ເບິ່ງຊາຍໝ້ອງເຮົາ ມີແຕ່ໃບໄມ້ໝົດເລີຍ. ນີ້ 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 ປາຖືກແລ້ວ. ໂອ້ໂຫ ຖືກແລ້ວ ປາຖືກແລ້ວ. ນີ້ພີ່ນ້ອງ ປາຫຍັງວະ? ນີ້ ໂອ້ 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 ຢຸດ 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 ຢຸດ. ໂອ້ໂຫ ດຽວ ດຽວ ຟ້າວປິດກ່ອນ. ໂອ້ ໂຕ ໃບໄມ້ເຕັມເລີຍ. ນີ້ ໂອ້ ມີແຕ່ໃບໄມ້ທັງນັ້ນເລີຍ. ນີ້ ປາກະໂຕນ້ອຍໆ. ໝ້ອງນິ້ວກ້ອຍນະ ໝ້ອງນີ້ນະ. ຊ່ວງເດືອນ 12 ປາຫ້ວຍໂຕນີ້ຫຼາຍໄດ໋ທຸກຄົນ. ຕອນນ້ຳມັນຂຶ້ນໃໝ່ໆນະ ຫຼາຍທີ່ສຸດ. ທັງບໍ່ມີປາອີ່ຫຼີທຸກຄົນ. ໄດ້ຕົວດຽວປາຕົວນີ້ແຫຼະ ອີກພວກປານ້ຳນີ້ ປານ້ອຍ ຈັກສອງສາມໂຕ. ຍັງອີກດ່າງຕົວນີ້ນີ້. ໂອ້ ປາຕັ້ງອຶດອີ່ຫຼີ ປາພີ່ນ້ອງເອີຍ. ຕັ້ງບໍ່ມີ ເບິ່ງ ຄືເຫັນປານີ້. ໂອ້ຍ ຈະຫຼຸດແລ້ວ. ບ່າວເລາະຈັກເອົາໄດ້ຫຼືບໍ່? ດ່າງສຸດທ້າຍ. ສອງດ່າງກໍບໍ່ຮອດຫ້າໂຕຊ້ຳນາ ມີແຕ່ປາອີໄທໂຕໜຶ່ງນີ້ ດ່າງໂຕນີ້. ເຫັນບໍ່ທຸກຄົນ? ບໍ່ໄດ້ຈັກໂຕເລີຍ. ບໍ່ມີຮອດປາຊ້ຳນາ. ນ້ຳກໍໃສໃສ. ໃສ່ກັບແຖວນີ້ຄືຊິຖືກໄດ໋ທຸກຄົນ ມີແຕ່ຫອຍໜູເບິດນີ້ ແຖວແຄມນ້ຳນີ້ ແຄມຫ້ວຍ ແຖວບ່ອນໃດທີ່ມີຖ້ຳໆໃນນັ້ນນີ້. ປາໂທ້ ມັນຫາກິນກະປູ. ນີ້ແຖວນີ້ ວາງໃສ່ກັບນີ້ ໂອ້ ໂອເຄເລີຍ. ບໍ່ໄດ້ຈັກໂຕເລີຍມື້ນີ້. ບໍ່ໄດ້ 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 ບໍ່ໄດ້. ບໍ່ໄດ້ຮອດປາເລີຍ. ຖ່າຍເປັນນ້ອງປາ. ນີ້ນ້ອງປາ ປານີ້ຈະ ເອີຍ ຈະໄດ້ບໍ່ປາ ເອົານ້ອງໂປໂຣ ຊ່ອງນ້ອງໂຈ ເບິ່ງຊາໂປຣ ເກາະໂປຣຍ. ໄດ້ຊ່ຳນີ້ແຫຼະ ປາບໍ່ຫຼາຍ ຫ້ວຍໂຕນີ້ນະ ຢາກມີປານໃດ. ພຸ້ນນະ ປານະເຫັນ ແຕ່ມັນບໍ່ຢາກຖືກມອງ. ເອີຍ ກໍໂອເຄທຸກຄົນ ຕອນນີ້ກຳລັງຍ່າງເມືອ ອອກຈາກປ່າ ບໍ່ໄດ້ປາຈັກດີ. ໂອ້ຍ ຍ່າງເມືອ ຍ່າງເມືອ. ບັນຍາກາດຍາມເຊົ້າ ຄັກໆ ພີ່ນ້ອງ. ຳລັງຍ່າງເມືອພຸ້ນແຫຼະ ບ້ານກະຍັງອີກໄກເພື່ອຊິຮອດ. ໂອ້ ເຂົາປ່ອຍງົວແຖວນີ້. ແນມຫຍັງເດ້ ພໍລະເບິ່ງນີ້. ອັນນີ້ຄືໄຮ່ຂອງຊາວບ້ານໄດ໋ພີ່ນ້ອງ ຖືວ່າເຂົາເຈົ້າຖາງສຳເລັດຮຽບຮ້ອຍແລ້ວ. ກໍກວ້າງເຕີບໄດ໋. ໄຮ່ໂຕນີ້ກໍຄືເຂົາເຈົ້າຈູດແລ້ວ ແຕ່ວ່າໄມ້ກໍບໍ່ໄດ້ໝົດປານໃດ ພໍໄດ້ຮື້ຢູ່ທຸກຄົນ. ໂອເຄທຸກຄົນ ຄລິບນີ້ກະຂໍຝາກສ່ຳນີ້ກ່ອນ ເອົາຄລິບສັ້ນໆກ່ອນທຸກຄົນ ເນື່ອງຈາກວ່າໃສ່ມອງກະປາບໍ່ຫຼາຍ ບໍ່ໄດ້ຖືກເລີຍ ກະມີແຕ່ເຮົາຖ້າຮັບຊົມຄລິບຕໍ່ໄປ. ຄລິບນີ້ກະຢ່າລືມກົດໄລກົດແຊໃຫ້ກຳລັງໃຈເພື່ອເຮັດຄລິບຕໍ່ໄປທຸກຄົນ. ກະໄປກ່ອນ.